ມື້ອື່ນເນາະ ມື້ອື່ນເພິ່ນຊິໄດ້ໃຫ້ກັບທາງຊ່າງເຈາະນ້ຳ ຊ່າງເຈາະນ້ຳມາເຈາະ ຄືຊິແມ່ນແຖວໆນີ້ແຫຼະ ບໍ່ຈິດເບິ່ງນີ້ກໍໄດ້ ກໍດີໃຈນຳເພິ່ນເດີເນາະ ຫານ້ອງໂອ ໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນ ກໍຄືບ່າວແສນ ພີ່ນ້ອງ ເພິ່ນກໍໄດ້ ກໍມີພໍ່ແມ່ພີ່ນ້ອງ FC ເພິ່ນຄອມເມັນກັນເຂົ້າມາຢູ່ ບໍ່ຈິດເອີຍ ວ່າຊັ້ນ ເປັນຈັ່ງໃດເນາະ ຄືໄດ້ຮັບໜ້າທີ່ເປັນສະພານບຸນໃຫ້ຊົດຊ່ວຍແຕ່ທາງນ້ອງແຕແທ້ ທາງນ້ອງໂອເດ້ ວ່າຊັ້ນ ຄືບໍ່ເຫັນມາຊ່ອຍ. ອັນນີ້ກະສາທຸເດີພີ່ນ້ອງເດີ ກໍຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ ບໍ່ຈິດນະ ບໍ່ຈຳແນກ ແລະກະບໍ່ແຍກດອກພີ່ນ້ອງເອີຍ ຊິໄປທາງໃດກໍໄດ້ ໄປທາງໃດກໍດີໃຈນຳຜູ້ນັ້ນ ກໍເກີດຈາກທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນເທົ່ານັ້ນແຫຼະພີ່ນ້ອງເອີຍ ແມ່ນ ເຖິງວ່າ ໂອ້ ດີໃຈນຳ ມື້ອື່ນອີກເດ້ເນາະ ມື້ອື່ນນີ້ກໍຕຽມພ້ອມຄືກັນ ໄດ້ຮັບຂ່າວດີ ເຈາະນ້ຳເຈາະໃນມື້ອື່ນເນາະ. ໂດຍ ພີ່ນ້ອງເອີຍ ເອົາ ບໍ່ຈິດເອງຂໍກາບທັກທາຍສະບາຍດີເດີ ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຂອບຄຸນຂອບຄຸນຫຼາຍໆ ພີ່ນ້ອງເອີຍ ທີ່ເຂົ້າມາເບິ່ງມາຊົມຢູ່ໃນຊ່ອງຂອງທາງບໍ່ຈິດເດີ. ເຂົ້າມາແລ້ວກົດໄດ້ ແລ້ວກະຢ່າຟ້າວກົດຂ້າມໂຄສະນາເດີ ພີ່ນ້ອງເດີ. ຂອບຄຸນຂອບຄຸນຫຼາຍໆ ທີ່ເຂົ້າມາຕິດຕາມ ພີ່ນ້ອງເອີຍ. ທ່ານໃດທີ່ຍັງບໍ່ທັນຕິດຕາມກະກົດໃຫ້ແດ່ເດີ ພີ່ນ້ອງເດີ. ເອົາ ຄລິບນີ້ມື້ນີ້ ພີ່ນ້ອງເນາະ ຫຼັງຈາກວ່າມື້ນີ້ບ່າວຈິດເນາະ ໄປຢ້ຽມຢາມຖາມໄຖ່ທາງຄອບຄົວຂອງທາງນ້ອງເທບແລ້ວເດີ ພີ່ນ້ອງເດີເນາະ. ທາງນັ້ນນະກໍຖືວ່າເຮັດສຳເລັດແລ້ວ ພີ່ນ້ອງເອີຍ ໃນເລື່ອງອັນນ່າ ເອີ້ນຫຍັງເກາະ ເຂົ້າຜາເນາະ ເຂົ້າຜາປູແປ້ນ ອັນທີ່ວ່າທາງອ້າຍຊຽງລາວໄດ້ອັນນ່າຊື້ມາໃຫ້ຕອນນັ້ນ ພີ່ນ້ອງເອີຍ ກໍຖືວ່າສຳເລັດແລ້ວ ຕາມຄຳຂໍຂອງທາງ FC. ດຽວບໍ່ຈິດກໍຊິປ່ອຍຄລິບລົງໃຫ້ກັບທາງພໍ່ແມ່ພີ່ນ້ອງ FC ໄດ້ເບິ່ງ ພີ່ນ້ອງເອີຍ. ຕອນນີ້ກຳລັງອັບເດດລົງຢູ່ ກະຊ່ວງນີ້ສັນຍານຊ້າໆ ພີ່ນ້ອງເນາະ ຊ່ວງນີ້ກໍໄດ້ ບໍ່ຮູ້ວ່າມັນເປັນຫຍັງ ໂທລະສັບບໍ່ຈິດນັ້ນກໍໄດ້ ພໍດີກັບມາແຕ່ເຮືອນນ້ອງເທບແດ່ ແລະກະໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ອັນນ່າ ຊື້ເຂົ້າມາໃຫ້ກັບທາງຄອບຄົວນ້ອງແຕ ຖືວ່າ ໂອ້ 100 ໂລ ກໍຖືວ່າຄືຊິກິນດົນເຕີບຢູ່ເນາະ. ອັນນັ້ນກໍເປັນຈຸດປະສົງຂອງທາງຜູ້ຫຼັກຜູ້ໃຫຍ່ເນາະ ທາງບໍ່ຈິດເອງກໍດີໃຈ ພີ່ນ້ອງເອີຍເນາະ ທີ່ຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນ ແລະກະສິ່ງທີ່ສຳຄັນທີ່ສຸດສຳລັບທາງບໍ່ຈິດກະດີໃຈກັບທາງນ້ອງໆເພິ່ນ ລວມເບິດແຖວໆນີ້ແຫຼະ ພີ່ນ້ອງເອີຍ. ແລະກະດີໃຈທີ່ໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນນັ້ນແຫຼະ ພີ່ນ້ອງເອີຍເນາະ. ແລ້ວກະເປີດພາບ ເປີດພາບມາອີກບັດນີ້ ພີ່ນ້ອງເອີຍເນາະ ມີອັນນ່າ ນ້ຳເນາະ ບໍ່ ຂໍອະນຸຍາດນ້ຳ ຈົກເລີຍ ພີ່ນ້ອງເອີຍ ບໍ່ເປັນຫຍັງດອກ ເພາະວ່າມັນເປັນນ້ຳທີ່ ເອົ້າ ເປີດໃຫ້ພີ່ນ້ອງ ຂໍໂທດຫຼາຍໆ ຢ່າຂີ້ຕົມບາດນີ້ ມັນເປັນນ້ຳທີ່ທາງບ່າວແສນເພິ່ນເດີ ພີ່ນ້ອງເດີເນາະ ທາງບ່າວແສນເພິ່ນ ໂອ້ຍ ຢ່າຂີ້ຕົມ ພີ່ນ້ອງເອີຍ ຂໍໂທດຫຼາຍໆ ກີ້ນີ້ເນາະ ເອົາ ວ່າຊິອະທິບາຍໃຫ້ກັບພໍ່ແມ່ພີ່ນ້ອງ FC ໄດ້ເບິ່ງ ນ້ຳເຢັນໆ ໃສໆ ເນາະ ພີ່ນ້ອງເນາະ ສາມກະພຸຍ ກະພຸຍໃຫຍ່ ກະພຸຍກາງ ສຳເລັດເສັດສິ້ນແລ້ວ. ທາງບ່າວແສນເພິ່ນບອກວ່າ ມື້ອື່ນເນາະ ມື້ອື່ນເພິ່ນຊິໄດ້ໃຫ້ກັບທາງຊ່າງເຈາະນ້ຳ ຊ່າງເຈາະນ້ຳມາເຈາະ ຄືຊິແມ່ນແຖວໆນີ້ແຫຼະ ບໍ່ຈິດເບິ່ງນີ້ກໍໄດ້ ກໍດີໃຈນຳເພິ່ນເດີເນາະ ຫານ້ອງໂອ ໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນ ກໍຄືບ່າວແສນ ພີ່ນ້ອງ ເພິ່ນກໍໄດ້ ກໍມີພໍ່ແມ່ພີ່ນ້ອງ FC ເພິ່ນຄອມເມັນກັນເຂົ້າມາຢູ່ ບໍ່ຈິດເອີຍ ວ່າຊັ້ນ ເປັນຈັ່ງໃດເນາະ ຄືໄດ້ຮັບໜ້າທີ່ເປັນສະພານບຸນໃຫ້ຊົດຊ່ວຍແຕ່ທາງນ້ອງແຕແທ້ ທາງນ້ອງໂອເດ້ ວ່າຊັ້ນ ຄືບໍ່ເຫັນມາຊ່ອຍ. ອັນນີ້ກະສາທຸເດີພີ່ນ້ອງເດີ ກໍຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ ບໍ່ຈິດນະ ບໍ່ຈຳແນກ ແລະກະບໍ່ແຍກດອກ ພີ່ນ້ອງເອີຍ ຊິໄປທາງໃດກໍໄດ້ ໄປທາງໃດກໍດີໃຈນຳຜູ້ນັ້ນ ກະເກີດຈາກທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນເທົ່ານັ້ນແຫຼະພີ່ນ້ອງເອີຍ. ຊິໃຫ້ເຮັດແບບໃດບໍ່ຈິດກະເຮັດເນາະ. ຂໍພຽງແຕ່ວ່າເຮັດໃຫ້ນ້ອງໆເພິ່ນກະດີໃຈ ເຖິງຊິບໍ່ແມ່ນທາງບໍ່ຈິດ ແຕ່ວ່າເຫັນກັບທາງທີມງານເພິ່ນເອົານັ້ນເອົານີ້ມາໃຫ້ ບໍ່ຈິດກະດີໃຈ ເຊັ່ນດຽວກັນກັບທາງເພື່ອນຂອງທາງນ້ອງໂອ ຜູ້ຫຼັກຜູ້ໃຫຍ່ເພິ່ນຈະຊ່ວຍໃຫ້ ທາງບ່າວລາວເພິ່ນເປັນສະພານບຸນໃຫ້ ອັນນີ້ກະດີໃຈນຳເນາະ. ບໍ່ເປັນຫຍັງພີ່ນ້ອງເອີຍເນາະ ຈົນກວ່າພຸ້ນແຫຼະພີ່ນ້ອງເອີຍ ຜູ້ຫຼັກຜູ້ໃຫຍ່ເພິ່ນ ອັນນ່າ ຊ່ວຍພຸ້ນແຫຼະ ໃຫ້ເປັນສະພານບຸນພຸ້ນແຫຼະ ຈຶ່ງຊິໄດ້ເຫັນພາບນັ້ນເນາະ. ພາບທາງນ້ອງໂອນີ້ກະເບິ່ງນຳຊ່ອງຂອງທາງໝູ່ຄູ່ ຫຼືວ່າທາງທີມງານເອົາກະໄດ້ເດີພີ່ນ້ອງເດີ. ສ່ວນໃນເລື່ອງເຮືອນເລື່ອງຊານນີ້ກະເບິ່ງໄປ FC ກະຄືຊິຮູ້ກັນດີຫັ້ນແຫຼະພີ່ນ້ອງເອີຍເນາະ ວ່າເປັນຈັ່ງໃດປັດຈຸບັນນີ້ກະໄດ້. ທາງອ້າຍລາວເນາະ ລາວໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບຜູ້ໃຫຍ່ເພິ່ນ. ບໍ່ຈິດກະບໍ່ຮູ້ດອກວ່າ ອ້າຍເພິ່ນເປັນແນວໃດເນາະ ຊົດຊ່ວຍເປັນແນວໃດ. ກະຈາກທີ່ບໍ່ຈິດເບິ່ງນີ້ກະຄືເຄື່ອງຂອງເນາະ ຈັດໜັກຈັດເຕັມຕະຫຼອດຫັ້ນນະພີ່ນ້ອງ. ໃນເລື່ອງງົບປະມານນີ້ກະຖືວ່າຄືຊິເຕີບໜຶ່ງແລ້ວລະ. ແລ້ວກະເຮົາກະໄດ້ແຕ່ຍິນດີນຳພີ່ນ້ອງເອີຍເນາະ. ອັນໃດທີ່ບໍ່ຄັກບໍ່ແນ່ກະເນາະ ໃຫ້ພໍ່ແມ່ພີ່ນ້ອງ ຫຼືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນພິຈາລະນາເບິ່ງເອງ. ຄັນຢາກໃຫ້ກັບບໍ່ຈິດເອງເປັນສະພານບຸນກະໄດ້ ບໍ່ຈິດເອງກະບໍ່ສາມາດທີ່ຈະແນະນຳຈັ່ງຊັ້ນຈັ່ງຊີ້ ອີງຕາມຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນພີ່ນ້ອງເນາະ. ກະເບິ່ງໄປຟັງໄປເນາະພີ່ນ້ອງເອີຍ. ກະຊິປະມານນີ້ແຫຼະພີ່ນ້ອງເນາະ. ກະດີໃຈນຳ ປັດຈຸບັນນີ້ກະທາງຊ່າງເພິ່ນກະໄດ້ມຸງເນາະ ໄດ້ມຸງຫຼັງຄາ ເກືອບຈະເສັດແລ້ວເດ້ພີ່ນ້ອງເອີຍເນາະ. ຍັງແຕ່ປະມານແຜ່ນໜຶ່ງນະ ບໍ່ຈິດເບິ່ງຄັກແລ້ວ ແລ້ວກະໃສ່ຂອບຂ້າງເນາະ ໃສ່ຂອບຂ້າງ. ແຕ່ຍອມຮັບວ່າຮ້ອຍອີ່ຫຼີພີ່ນ້ອງ ໃນເລື່ອງຊ່າງ ແລະກະເລື່ອງໄມ້ເນາະ ຖືວ່າດີໃຈ. ນ້ອງໂອກະຢູ່ນີ້ແຫຼະພີ່ນ້ອງເອີຍເນາະ ຢູ່ນີ້ແຫຼະ. ດີໃຈນຳລາວ ຖືວ່າເຮັດນັ້ນເຮັດນີ້ ຊ່າງເພິ່ນໃຫ້ຊ່ອຍນັ້ນຊ່ອຍນີ້ ເພິ່ນກະເຮັດເນາະ. ອັນນີ້ກະຈັ່ງວ່າ ເອົ້າ ດີໃຈນຳພີ່ນ້ອງເອີຍ. ເບິ່ງໄປ ນີ້ຄືຊິແມ່ນທາງອ້າຍໝານແລ້ວນີ້ ຂອງທາງນ້ອງເຕ ແມ່ນອີ່ຫຼີພີ່ນ້ອງເອີຍເນາະ. ເບິ່ງໄປເດີພີ່ນ້ອງເດີເນາະ ຕິດຕາມຮັບຊົມເບິ່ງໄປນຳກັນ. ເຫັນນ້ອງໆເພິ່ນໄດ້ກະດີໃຈພຸ້ນແຫຼະ. ມີແຕ່ວ່າຊ່ວງງານຢູ່ຂ້າງນອກ ບໍ່ຈິດເອງກະອອກໄປຢູ່ພີ່ນ້ອງເນາະ. ມີແຕ່ວ່າໃຫ້ FC ເບິ່ງ ພິຈາລະນາເບິ່ງ. ບໍ່ຈິດມາແຕ່ເຮືອນນ້ອງເທບກະຖືວ່າເປັນໜ້າສົງສານເພິ່ນຢູ່ ຢູ່ໃນຄອບຄົວເພິ່ນເດີພີ່ນ້ອງເດີເນາະ. ບໍ່ຈິດຈັ່ງວ່າ ໄປຫັ້ນບໍ່ໄດ້ ມັນຍາກເນາະ. ອັນນີ້ແຕ່ວ່າ ໂອ້ ເວົ້າຫຍອກເພິ່ນຢູ່ ໂອ້ຍ ວ່າຊັ້ນ. ເພາະວ່ານານັ້ນກະບໍ່ແມ່ນນາລາວເດ້ພີ່ນ້ອງເອີຍເນາະ ເປັນນາພີ່ນ້ອງ ໄປຂໍຢູ່ຂໍອາໄສນຳລາວ ເວົ້າຫຍອກລາວຢູ່ວ່າ ອຸ້ຍ ຄັນວ່າມີທີ່ມີທາງຢູ່ແຄມທາງນີ້ຄັກເລີຍເອີຍ ວ່າຊັ້ນ. ເອົາ ສາທຸນຳບຸນວາສະໜາເພິ່ນ ວ່າຊະພີ່ນ້ອງເອີຍເນາະ. ປາໂທ້ ດຽວຊິຖ່າຍຄລິບໃຫ້ກັບພໍ່ແມ່ພີ່ນ້ອງ FC ເບິ່ງເນາະ ວ່າເປັນແນວໃດປັດຈຸບັນນີ້ກະໄດ້ ຖ່າຍລອບໆນີ້ແຫຼະ ໃຫ້ກັບ FC ໄດ້ເບິ່ງໄດ້ຊົມເນາະ. ດີໃຈວ່າຂອບຄຸນຂອບຄຸນເດີ ຜູ້ຫຼັກຜູ້ໃຫຍ່ ໃຫ້ທີມງານທຸກໆຊ່ອງ ເປັນສະພານບຸນໃຫ້ກະໄດ້. ຂໍໃຫ້ຢູ່ດີມີແຮງເນາະ. ມີແຕ່ວ່າຈົບຈາກນີ້ ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນຢາກໃຫ້ເປັນສະພານບຸນໃຫ້ ໄປຊ່ວຍເຫຼືອຄອບຄົວນັ້ນຄອບຄົວນີ້ເນາະ ທາງໃດກະໄປໄດ້ພີ່ນ້ອງເນາະ. ແລ້ວແຕ່ທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນ ບໍ່ຈິດເອງກະຢາກເຮັດໃຫ້ຢູ່ເນາະ ກະອີງຕາມຜູ້ຫຼັກຜູ້ໃຫຍ່ເພິ່ນບອກ. ບໍ່ຈິດບໍ່ສາມາດຈຳແນກຈຳແນກໄດ້ ແລະກະໄດ້ເບິດພີ່ນ້ອງເນາະ. ຂຶ້ນຢູ່ກັບທາງຜູ້ຫຼັກຜູ້ໃຫຍ່ເພິ່ນຫັ້ນແຫຼະ. ດຽວ FC ເພິ່ນຊິວ່າບໍ່ຈິດວ່າຊັ້ນ ລຳອຽງບໍ່ວ່າຊັ້ນ ມີເດ້ພີ່ນ້ອງເນາະ ຄຳເວົ້າແບບນີ້ກະໄດ້. ແຕ່ວ່າກະເອົາ ໄດ້ເບິດພີ່ນ້ອງນະ ບໍ່ໄດ້ລຳອຽງເດີພີ່ນ້ອງເດີເນາະ. ຖືວ່າມີບໍ່ຈິດກະມາ ທາງນັ້ນທາງນີ້ບໍ່ຈິດກະໄປໄດ້ເບິດ. ວ້າວ ແດດ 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 ຄັກແດດແນ່ພີ່ນ້ອງເອີຍເນາະ. ອໍ ເດີ ລົມ ເນາະ ລົມ. ເບິ່ງເຮືອນງາມພີ່ນ້ອງເອີຍເນາະ ເບິ່ງເຮືອນງາມ. ໄປຊະໄປ ດຽວໄປຖາມໄຖ່ກັບທາງນ້ອງໂອເນາະ ທາງບ່າວຄຳເພິ່ນເນາະ. ເປັນຈັ່ງໃດ ຂຸດແລ້ວແລ້ວໜອງປານະ? ຂຸດຢູ່ບໍ່? ຂຸດ ດໄດ້ແລ້ວ ເມື່ອວານຂຸດຢູ່ບໍ່? ຍັງຢູ່ ຂຸດບໍ່ທັນ ຍັງຕັກຍັງບໍ່ທັນເບິດ. ສະບາຍດີເດີ ທັກທາຍສະບາຍດີ ທັກທາຍສະບາຍດີ. ໄດ້ເມືອແລ້ວບາດ. ເມືອໄດ້ຈັກໂມງນີ້? ເຂົ້າ 4 ໂມງເລີຍ. ເປັນ 4 ໂມງນະເມືອບໍ່? ເມືອຊ່ວງນີ້ເຮັດຫຍັງແດ່ຊ່ວງນີ້? ຊ່ວງນີ້ ເປັນວ່າເມືອແຕ່ເວັນຊີ້ກະໄຖຫຸດ ໄຖອີກປະມານ 2 ມື້ແມ່ນແລ້ວ. ອ້າຍນ້ອງກັນພີ່ນ້ອງເນາະ ບໍ່ຄຳນີ້ຊິໄປສ້າງຄອບຄົວ ຢູ່ນຳລູກນຳເມຍເດີພີ່ນ້ອງເດີເນາະ ແຕ່ວ່າຮູ້ສຶກວ່າວຽກໄຮ່ການນາເນາະ ບໍ່ຄຳມອບໝາຍເຮັດເບິດເອງ. ຮັບຜິດຊອບວ່າຊັ້ນ. ບໍ່ໄດ້ກໍຄືເລື່ອງ ຄືເວົ້າແດ່ຫັ້ນແຫຼະ ເລື່ອງພໍ່ເຖົ້ານີ້ກໍເພິ່ນກໍຊິບໍ່ໄດ້ຄ່ອຍເຮັດແມ່ນບໍ່? ແມ່ນໆໆ. ນາ ໂອ້ ນາສອງສາມທົ່ງ ມີແຕ່ເພິ່ນສອງຜົວເມຍພີ່ນ້ອງ. ປີນີ້ເຮັດສອງທົ່ງປີນີ້. ບໍ່ຈິດຈັ່ງວ່າ ໂອ້ ເກັ່ງກວ່າຮອດບໍ່ຈິດໃນເລື່ອງການເຮັດນາເດ້. ປີກາຍນີ້ນະ ໂອ້ ປີແລກຕິດໄດ້ສີ່ທົ່ງເດ້ບໍ່ຈິດເດ້. ປີແລກ ປີກາຍນີ້ສາມ ປີນີ້ເຮັດສອງ ເມື່ອຍເຂົ້າ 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 ເມື່ອຍເຂົ້າເນາະ. ປີນີ້ເຮັດສອງປີນີ້. ເຖິງຊິເມື່ອຍກໍຕ້ອງສູ້ເນາະ. ແມ່ນ ສູ້ໄປ ເພາະວ່າເຮັດຈັ່ງໃດເຮົາຢູ່ນຳເພິ່ນເດ້. ແມ່ນ ໆ ຢູ່ນຳເພິ່ນ ຄັນບໍ່ເຮັດເພິ່ນຊິວ່າ ອ້າວ ລູກເຂີຍຂີ້ຄ້ານແຫຼະອັນນີ້ເນາະ. ອັນນີ້ກໍເກັ່ງ ຍອມຮັບວ່າເກັ່ງກວ່າບໍ່ຈິດຢູ່ພີ່ນ້ອງເອີຍ. ແຕ່ວ່າກໍຈັກອັນໃດແລ່ນ ເດີ ແລ່ນນຳໄຮ່ນຳນາ ແລ່ນນຳສັດລ້ຽງ ແລ່ນນຳ ໂອ້ ຫຼາຍຢ່າງເນາະ. ແຕ່ບໍ່ຈິດເອງຍັງເຮັດບໍ່ໄດ້ສ່ຳເພິ່ນໄດ໋ ຈັ່ງວ່າຍອມຮັບວ່າເກັ່ງຢູ່ ກັບອີກຢ່າງ ເນາະ ເພິ່ນຢູ່ນຳລູກນຳເມຍ. ເອົາ ສູ້ໆ ຫັ້ນແຫຼະ. ເມື່ອຍຢູ່ບໍ່? ໂອ້ ສຸດຍອດເລີຍເລື່ອງເມື່ອຍ ແຕ່ວ່າເຮັດໄດ້ຊະ ອົດທົນສູ້. ຂະໜາດສູ້ຊ່ຳນີ້ຍັງ ໂອ້ ມັນກໍດຽວຈະຊິວ່າຈັ່ງໃດ ຈັກຊິໄດ້ແລ່ນມາເຮັດວຽກທາງຢູທູບແດ່. ກໍມີແຕ່ວ່າຝາກແດ່ເດີພີ່ນ້ອງເດີເນາະ ຄັນບໍ່ມີການງານທາງຢູທູບກໍເບິດອີກ ພໍແຮງອີກເນາະ. ໄປເນາະ. ຄັນຜູ້ຫຼັກຜູ້ໃຫຍ່ເພິ່ນໃຫ້ເປັນສະພານບຸນໃຫ້ ບັດຄືວ່າໂຊກດີແດ່ ພໍໄດ້ມີການມີງານແດ່ ເພິ່ນຜູ້ນີ້ກໍໄດ້ວ່າ ເອົ້າ ມີແຕ່ວ່າຄັນຢາກຮູ້ເລື່ອງລາວລາຍລະອຽດກໍຝາກເອັຟຊີເຂົ້າໄປເບິ່ງ ຕິດຕາມເບິ່ງ ຕິດຕາມເບິ່ງ ແລ້ວກໍ ແຕ່ແລກເລີ່ມເລີຍກໍວ່າແມ່ນ ແລ້ວກໍເຂົ້າໄປຖາມໄຖ່ລາວ ແມ່ນ ຢູ່ໃນຊ່ອງບ່າວຄຳສະຕູດິໂອ ຫຼືວ່າມີຫຍັງກໍຖາມໄຖ່ເບິ່ງພີ່ນ້ອງເອີຍເນາະ. ແມ່ນ ອັນນີ້ກໍນ້ອງຊາຍນັ້ນແຫຼະ ແຕ່ວ່າບໍ່ຈິດກໍຢູ່ນຳພໍ່ນຳແມ່ເນາະ ຫາຢູ່ນຳພໍ່ນຳແມ່ ພາລູກພາເມຍມາຢູ່ນຳພໍ່ນຳແມ່ເພິ່ນ ຜູ້ນີ້ອອກໄປສ້າງຄອບສ້າງຄົວ ຢູ່ກັບອັນນ່າພໍ່ເຖົ້າແມ່ເຖົ້າ ກັບກຳລັງສ້າງເຮືອນສ້າງຊານ ຕອນນີ້ກໍໄດ້ ເປັນຈັ່ງໃດ ໄລ່ຫຍັງແດ່ແລ້ວ? ເລື່ອງເຮືອນນີ້ບໍ່? ແມ່ນ. ກໍຍັງຄືເກົ່າ ຍັງບໍ່ທັນໄດ້ອັນດຳເນີນການຕໍ່ ກະວ່າ ເພາະວ່າຊ່ວງນີ້ມັນກໍຊ່ວງຍາມຝົນແລ້ວເດ້ ມັນຫຼ້າມັນລອຍແລ້ວ ຄັນວ່າຫາເງິນກໍຍັງບໍ່ທ່ວງບໍ່ທັນ ຢູ່ນຳ ກະວ່າປີໜ້າປີໃນພຸ້ນແຫຼະ. ຢູ່ເຮືອນເພິ່ນກໍບໍ່ຄືເຮືອນໂຕເນາະ. ແມ່ນ ຍັງຊິອອກເຮືອນຢູ່ເດ້ພີ່ນ້ອງ ເພາະວ່າເພິ່ນກໍມີຄອບຄົວຫຼາຍ ຄັນເຮົາຊິເຮັດສ້າງນັ້ນນັ້ນນີ້ກໍຄືເວົ້ານີ້ ມັນຍັງບໍ່ແລ້ວ ມັນບໍ່ແລ້ວ ຄືມີເສົາເນາະ ມີເສົາ ແມ່ນ ມີເສົາ ມີແຕ່ເສົາ ກໍໄດ້ເສົາ ກໍໄດ້ເສົາຜູ້ນີ້ເດີພີ່ນ້ອງເດີ. ເສົາຊິຍົກຂຶ້ນມື້ໃດ? ຍັງຢູ່ເດ້ ກະຢູ່ເດ້ ກະວ່າປີໜ້າບໍ່ຄັບ ຄິດວ່າ ຍົກປີໜ້າ ເປັນວ່າຫາເງິນຫາຄຳໄດ້ ມັນປີນີ້ມັນກະໄດ້ຢູ່ ປີນີ້ກໍໄດ້ເນາະ ໄດ້ເດ້. ເອົາອື່ນກໍລະ ຖືກັນເລກສີ່ຮ້ອຍລ້ານ ເອົາປີນີ້ເລີຍແມ່ນບໍ່? ເອົາປີນີ້ເລີຍ ບໍ່ຮອດປີໜ້າ ບໍ່ຮອດຊ້ຳປີໜ້າ. ເອົາ ພາວະນາໃຫ້ເພິ່ນໄດ້ຢູ່ພີ່ນ້ອງເອີຍເນາະ. ແມ່ນ ເປັນກຳລັງໃຈໃຫ້ເດີພີ່ນ້ອງເດີ. ກໍຊິໄດ້ມາຢູ່ກັບຫຼານກັບເມຍສອງສາມຄົນບັດນີ້ເນາະ. ແມ່ນ. ຊິຕື່ນຊ່ວຍກໍບໍ່ເປັນຫຍັງບັດນີ້ ບໍ່ເປັນຫຍັງບັດ ນີ້. ຕື່ນຈັກໂມງ? 4 ໂມງເຊົ້າ ແຕ່ລະມື້ 4 ໂມງເຄິ່ງ 4 ໂມງ 30 ນາທີນີ້ແມ່ນ ຄັນວ່າຊ່ວງຍາມມານີ້ປະມານ 3 ໂມງ ຕີ 3 3 ໂມງເຊົ້າ 3 ໂມງເຊົ້າ ຕື່ນໄປດຳນາ. ແມ່ນ. ຕື່ນໄປດຳນາຮຽບຮ້ອຍ ສວຍໆມາ. ນີ້ໆໆ ລອງເວົ້າເລີຍ ສົມມຸດວ່າ ຊ່ວງຍາມນາເນາະ. ຊ່ວງຍາມນານີ້ແມ່ນຕື່ນ 3 ໂມງນີ້ແມ່ນ 3 ໂມງເຊົ້າ ລຸກຂຶ້ນມາເປີດຮ້ານ ເປີດຮ້ານ ຊ່ວງສະເພາະມີຮ້ານ ເປີດຮ້ານ ດັງຟືນດັງໄຟ ປີ້ງຫັ້ນປີ້ງນີ້ແລ້ວກະລົງໄປໄຖນາບັດນີ້. ຫຼັງຈາກໄຖນາໃຫ້ລູກໃຫ້ເມຍດຳຖ້າ ແລ່ນໄປຊື້ເຄື່ອງ. ສົມມຸດວ່າມື້ໃດມີວຽກມີງານກະແລ່ນໄປຊື້ເຄື່ອງ ແລ້ວກະແລ່ນລົງໄປດຳນາອີກ ໄດ້ໄຮ່ໜຶ່ງສອງໄຮ່ ກະແມ່ນແລ່ນອອກມາວຽກຖ່າຍຄລິບຕໍ່. 4 ໂມງບັດນີ້ເມືອອີກ ເມືອອີກ ເມືອອີກ ບັດນີ້ເຮັດຫຍັງບັດນີ້? ເອົ້າ ເຫັນວ່ານັ້ນກະລົງໄປໄຖຫຸດນາ. ເພື່ອຄ່ຳນີ້ໄດ້ຈັກວຽກນີ້? ເອົ້າ ໂອ້ ຫຼາຍວຽກຢູ່. ເພື່ອມັດງົວມັດຄວາຍ ມັດງົວມັດຄວາຍ ຂອງພໍ່ເຖົ້າແມ່ເຖົ້າດອກ ບໍ່ແມ່ນຂອງຕົວເອງດອກ ພີ່ນ້ອງເອີຍເນາະ. ຟ້າວໃສ່ເນາະ ຟ້າວເຮັດ ຟ້າວເຮັດເຮືອນໃຫ້ມັນແລ້ວ ມັນກະບໍ່ແມ່ນວ່າເຮົາຊັ້ນຈັ່ງຊີ້ໃດ ພໍເຮົາມາເປັນເຮືອນຂອງຕົວເອງນີ້ ວຽກເຮົາມັນກະຊິ ມັນກະຊິລົດລົງ ລົດລົງເນາະ ພີ່ນ້ອງເອີຍ ຈັ່ງວ່າເອົາເປັນກຳລັງໃຈໃຫ້ເພິ່ນ ແມ່ນ ໃຫ້ເພິ່ນມີເຮືອນມີຊານ ຈັ່ງວ່າຂະໜາດບໍ່ຈິດເອງຍັງບໍ່ໄດ້ຂະໜາດນີ້ໃດ ເພາະວ່າຄັນຊິເຮັດອີ່ຫຼີລໍກໍເມື່ອຍເດ້ພີ່ນ້ອງເອີຍ ແຕ່ວ່າເພິ່ນເມື່ອຍ ເມື່ອຍຖອຍບໍ່ໄດ້ບັດນີ້ ຢູ່ນຳເພິ່ນເດ້ ມັນຫຼີກບໍ່ໄດ້ເດ້ ຫຼີກບໍ່ໄດ້ ຫຼີກບໍ່ໄດ້ ອັນນີ້ກໍຊິແບບເວົ້າຕີກັບເຂົາໄປ ແມ່ນ ມີແຕ່ຊິເມືອເນາະບັດນີ້ເນາະ ແມ່ນໆໆ ໂອເຄ ສູ້ໆ ສູ້ໆ ເນາະ ເນາະ ໂອເຄ ໂອເຄ ສະບາຍດີ ໂອເຄ ໄປເດີ ສະເດີ ຂ້ອຍໄປວຽກກ່ອນ ຂ້ອຍກໍໄດ້ເຮັດວຽກກ່ອນ ໄປເດີ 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 ທີມງານເດີ ພີ່ນ້ອງເອີຍ ອັນນີ້ກໍຖືວ່າເອົາເປັນກຳລັງໃຈໃຫ້ນ້ອງຊາຍ ພີ່ນ້ອງເອີຍເນາະ ຢາກຊ່ອຍຢູ່ ທາງບໍ່ຈິດເອງກໍຊ່ອຍນ້ອງ ແຕ່ວ່າຕົວເອງກັບພໍ່ຕົວເອງເນາະ ວຽກຕົວເອງກໍ ບໍ່ຈິດເອງກໍພາລະອີກແບບໜຶ່ງເນາະ ພາລະບໍ່ຄືກັນ ພີ່ນ້ອງເອີຍເນາະ ທາງບໍ່ຈິດກໍໄດ້ ເລື່ອງໜີ້ເລື່ອງສິນນີ້ແຫຼະ ເລື່ອງລົດເລື່ອງລາ ເງິນດຳເງິນເດືອນກໍໄດ້ບໍ່ຫຼວງບໍ່ຫຼາຍ ຊົດຊ່ວຍນ້ອງ ນ້ອງກໍຄອບຄົວໃຜລາວ ບໍ່ຈິດກໍຄອບຄົວໃຜລາວ ລ້ຽງພໍ່ລ້ຽງແມ່ທາງນີ້ກໍໄດ້ ບໍ່ຈິດກະຖືວ່າບືນເປັນບືນຄືກັນພີ່ນ້ອງເອີຍເນາະ ຈັ່ງວ່າຝາກ FC ເນາະ ເປັນກຳລັງຈິດກຳລັງໃຈໃຫ້ແດ່ເດີພີ່ນ້ອງເດີ ສອງອ້າຍນ້ອງເນາະ ສອງອ້າຍນ້ອງນີ້ແຫຼະພີ່ນ້ອງເອີຍເນາະ ເອົາ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ຄຸຍກັນດິດ ຄຸຍກັນໄປ ແລ້ວກະຊິມາທາງນ້ອງເພິ່ນ ນີ້ແຫຼະພີ່ນ້ອງເອີຍ ການລານແປ້ນເພິ່ນກໍຖືວ່າກຳລັງເນາະ ດີໃຈນຳ ດີໃຈນຳ ມີແຕ່ວ່າ ເອົາ ສຳລັບມື້ນີ້ກໍໄດ້ ຝາກ FC ເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີເນາະ ເປັນກຳລັງໃຈໃຫ້ແດ່ ຖືວ່າ ໂອ້ ເລື່ອງຢູ່ ທາງນ້ອງໂອ ທັກທາຍສະບາຍດີ ທັກທາຍສະບາຍດີ ເບິດສູ່ຜູ້ຄົນ ກິນເຂົ້າກັບປາເລີມື້ນີ້ ຄຶດ ຢ່າບອກນະວ່າຍັງບໍ່ໄດ້ກິນ. ເອົ້າ ສະບາຍດີທຸກຄົນ. ສະບາຍດີ ສະບາຍດີ ຖາມລາວ ລາວລືມເດ້ວ່າກິນເຂົ້າກັບເປັນຫຍັງ. ໂອ້ຍ ລືມຮອດກິນເຂົ້າ. ຢ່າບອກໄດ້ບໍ່ໄດ້ກິນຮອດເຂົ້າເດ້. ກິນແລ້ວ. ກິນແລ້ວບໍ່ນ້ອງໂອ? ເຂົ້າກັບມາມ່າເນາະ. ກິນກັບຕຳບັກຫຸ່ງ ໄປກິນນີ້ເດ້ ກັບຂະໜົມຈີນ ເຂົ້າປຸ້ນ ນັ້ນລະ ພາສາບ້ານເຮົາ. ແກງໜໍ່ມຸງໜໍ່ໄມ້ໄດ້ຄັກໄດ້ຍາມນີ້. ແມ່ນບໍ່ ບ່າວຈິດ? ລາວຂູດແລ້ວເດ້ໜໍ່ໄມ້ ລາວຊິກິນຜູ້ດຽວຢູ່. ໄດ້ ກິນນີ້ຂູດໜໍ່ໄມ້ບໍ່? ຊິເອາະ ເຮັດຈັ່ງໃດກິນນະ? ສຸບກິນ. ເຮັດເປັນຢູ່ບໍ່? ໂອ້ ເປັນ ເປັນ ສຸດຍອດອີ່ຫຼີ. ເດ້ ເຮັດໄປ ລອງເລີຍ. ລອງບໍ່? ແຊບບໍ່ແຊບກໍຢ່າ ຕົວເອງເຮັດກິນເອງເນາະ. ແຊບບໍ່ແຊບກໍແຊບແລ້ວຫວາ. ຕົວເອງເຮັດກິນເອງຢູ່ແລ້ວເນາະ. ຝຸ່ນມານ້ອງໂອມ ປູແປ້ນມຸງສັງກະສີແລ້ວເປັນຕາຢູ່ແລ້ວບາດນີ້ພີ່ນ້ອງເອີຍ ມັນຮົ່ມເດ້ບາດນີ້. ແມ່ນ ຮົ່ມເຢັນ ຮົ່ມເຢັນ. ບາດນີ້ຊິເປັນເຮືອນນ້ອງໂອນີ້ເປັນຈຸດສູນຂອງທາງທີມງານທີ່ວ່າມັນມັກມາຢູ່ເດ້ບາດນີ້ ມັນເຢັນເດ້. ແມ່ນ ໃຫ້ມານັ່ງຊົນຮົ່ມນຳນີ້ເດີ. ໂອ້ຍ ບໍ່ເປັນຫຍັງນະ. ບໍ່ເປັນຫຍັງບໍ່? ແມ່ນ ບໍ່ເປັນຫຍັງ. ຕຽນໃດກໍຊິເອົາອອກມານັ່ງເບິດ. ເຮັດໄດ້ເນາະ ມີເຮືອນມີຊານແລ້ວເດ້ ແລ້ວກໍພຸ້ນແຫຼະ ນັ່ງຢູ່ຕາລ່າງເຮືອນເອື້ອຍເທືອງ. ມີສອງຈຸດນະພີ່ນ້ອງເນາະ ທີ່ໄດ້ນັ່ງຢູ່ນີ້ບາດນີ້ກໍໄດ້. ແມ່ນ. ຖືວ່າ ໂອ້ ດີໃຈນຳ. ມື້ອື່ນອີກເດ້ເນາະ ມື້ອື່ນນີ້ກໍຕຽມພ້ອມຄືກັນ ໄດ້ຮັບຂ່າວດີ. ເຈາະນ້ຳເຈາະໃນມື້ອື່ນເນາະ. ດີໃຈບໍ່? ຕຽມແລ້ວບໍ່ນ້ຳ? ຮຽບຮ້ອຍແລ້ວ. ແລ້ວເບິດຮຽບຮ້ອຍ. ມີແຕ່ຂ່າວດີບໍ່ຢູ່? ມີແຕ່ຂ່າວ ມີແຕ່ຂ່າວດີເຂົ້າມາ ຍິນດີນຳ ຍິນດີນຳ. ໄປໆ ກົບນ້ອງໂອ ກົບນະໄປ. ຝຸ່ນໄດ້ນີ້. ມາ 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 ຊະພີ່ນ້ອງເອີຍເນາະ ນີ້ເດ້ ຕອນນີ້ປັດຈຸບັນນີ້ທາງຊ່າງເພິ່ນເດີພີ່ນ້ອງເດີ ກຳລັງອັນນັ້ນຢູ່ເນາະ ກຳລັງໃສ່ວົງກົບ ດຽວນີ້ກໍໄດ້ ຕົວນີ້ເປັນວົງກົບສີແດງອ່ອງຕ້ອງເນາະ ແດງອ່ອງຕ້ອງ ອຶບ ຈັກແນວໃດ ເຮັດບັນໄດ ເຮັດບັນໄດຊ່າງເອີຍ. ບໍ່ເປັນຫຍັງ ບໍ່ເປັນຫຍັງ ມີຂອງດີ. ໃຫ້ດອກແຄ່ນ້ອຍກິນນ້ຳກໍລົງ. ຕອນນີ້ກຳລັງໃສ່ໄມ້ເຊັນ ໄມ້ເຊັນຝາ. ແຕ່ວ່າຊ່າງເຮົາກໍຖືວ່າຈວດຈາດດີໄດ໋ພີ່ນ້ອງເນາະ ໄວ ຖືວ່າເພີ່ມໄດ໋ນີ້ເນາະ ເພີ່ມອີກສີ່ຄົນ. ຄົບທີມເພິ່ນບັດນີ້. ຄົບແລ້ວບໍ່ນີ້? ຖືວ່າເບິດແລ້ວບັດນີ້ໄມ້ນະ? ບໍ່ ໄມ້ນະ ໄມ້ກົບນະ ຍັງຢູ່. ມື້ນີ້ຖືວ່າມາຊ່ອຍອີກ. ຮະ ຍັງຫຼາຍ. ກົບແລ້ວເບິດແລ້ວບໍ່? ກົບແລ້ວເບິດແລ້ວ. ເອີ ຍັງແຕ່ຕົວນີ້ແຫຼະ. ອໍ ຫັ້ນແລ້ວຮຽບຮ້ອຍ ມີແຕ່ຖ້າແອ້ມ ຖ້າແອ້ມຢ່າງດຽວບາດນີ້ເນາະ. ເພິ່ນໃສ່ເສັດຮຽບຮ້ອຍແລ້ວ ເພິ່ນກໍແອ້ມແລ້ວນີ້. ເອີ ເອີຍ ເພື່ອມື້ແລງກໍແລ້ວແລ້ວທາງນີ້. ໄວຈວດຈາດດີໆໄດ໋ນີ້ເນາະ. ເຮືອນຫຼັງໃຫຍ່ແປັບ. ຊ່າງນີ້ນະ ຊິຕັ້ງສາຍາໃຫ້ນະ ອ້າຍມາສີ່ຄົນ. ອ້າຍມາສີ່ຄົນບໍ່ບາດນີ້? ເພິ່ນມາສີ່ຄົນເດ້. ເອີ FC ກໍຍ້ອງຢູ່ໄດ໋ພີ່ນ້ອງເນາະ ທີມງານຊຸດນີ້ກໍໄດ້ ຖືວ່າ ນັ່ງຢູ່ນີ້ໂລດນ້ອງໂອ. ວ່ອງໄວ ຖືວ່າຈວດຈາດ ຈວດຈາດ ມີແຕ່ວ່າຝາກ FC ເປັນກຳລັງຈິດກຳລັງໃຈໃຫ້ແດ່ເດີພີ່ນ້ອງເດີ. ດີໃຈນຳ ດີໃຈນຳພີ່ນ້ອງເອີຍ. ສຳລັບມື້ນີ້ກໍໄດ້ ເອົາ ສຳລັບຄລິບນີ້ເດີພີ່ນ້ອງເດີ ຝາກ FC ເປັນກຳລັງໃຈໃຫ້ແດ່. ສຳລັບຄລິບນີ້ຂໍກ່າວຄຳວ່າ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ປາສະຈາກໂລກໄພໄຂ້ເຈັບທຸກປະການ ຄິດເງິນຂໍໄດ້ເງິນ ຄິດຄຳຂໍໄດ້ຄຳເດີພີ່ນ້ອງເດີ.